ພິ່ງຕົນເອງ, ກຸ້ມຕົນເອງ, ເປັນເຈົ້າຕົນເອງ, ພັດທະນາເສດຖະກິດຕິດພັນກັບການຮັກສາສຸຂະພາບ, ເປັນແມ່ແຮງດັນໃຫ້ກຳລັງເຕີບໃຫຍ່ຂະຫຍາຍຕົວ, ປະເທດຊາດຈະເລີນກ້າວໜ້າ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນຕຳຫຼວດທີ່ຮັກແພງທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການລ້ຽງດູກຳລັງ ເຊິ່ງອອກອາກາດທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ອີກພໍເທົ່າໃດວັນນີ້ກໍມີວັນສຳຄັນຕ່າງໆຂອງພັກຂອງຊາດ, ນັ້ນກໍຄືວັນປະກາດເອກະລາດຄົບຮອບ 72 ປີ ທີ່ບັນຈົບຄົບຮອບມາອີກວາລະໜຶ່ງ. ທ່ານຜູ້ຊົມ, ລາຍການນີ້ກໍຈະນຳເອົາຜົນງານການເຄື່ອນໄຫວຕ່າງໆ ແລະ ຄອບຄົວແບບຢ່າງມາໃຫ້ບັນດາທ່ານຕິດຕາມຊົມ. ສຳລັບລາຍການຂອງພວກເຮົາໄລຍະທຳອິດນີ້ ຈະໃຫ້ທ່ານຕິດຕາມຊົມບົດ ໂຮງຮຽນ ປກສ ຊັ້ນຕົ້ນເລກ 3 ປກສ ແຂວງຊຽງຂວາງ ເອົາໃຈໃສ່ປັບປຸງພື້ນຖານໂຄງລ່າງ ແລະ ການສ້າງພະລາທິການກັບທີ່ໃນໄລຍະ 1 ປີຜ່ານມາ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຮົາໄປຕິດຕາມຊົມ. ໂຮງຮຽນ ປກສ ຊັ້ນຕົ້ນເລກ 3 ກໍແມ່ນໂຮງຮຽນໜຶ່ງທີ່ຢູ່ພາຍໃຕ້ການຊີ້ນຳນຳພາຂອງກອງບັນຊາການ ປກສ ແຂວງຊຽງຂວາງ ໄດ້ສ້າງຕັ້ງຂຶ້ນໃນວັນທີ 12 ມີນາ 1993 ເປັນຕົ້ນມາ, ເຊິ່ງຕັ້ງຢູ່ບ້ານນ້ຳເກາະ ເມືອງແປກ ແຂວງຊຽງຂວາງ, ຫ່າງຈາກຕົວເມືອງເທດສະບານແຂວງໄປທາງທິດຕາເວັນອອກປະມານ 13 ກິໂລແມັດ. ໂຮງຮຽນ ປກສ ຊັ້ນຕົ້ນເລກ 3 ປະກອບມີຄະນະພັກ, ຄະນະອຳນວຍການຫ້າສະຫາຍ, ມີສີ່ພະແນກວິຊາສະເພາະ, ມີໜຶ່ງໜ່ວຍພັກ, ໜຶ່ງໜ່ວຍຊາວໜຸ່ມ, ໜຶ່ງໜ່ວຍສະຫະພັນແມ່ຍິງ. ຜ່ານການເຄື່ອນໄຫວວຽກງານແຕ່ລະດ້ານຂອງໂຮງຮຽນ, ຄະນະພັກ, ຄະນະອຳນວຍການ ຍາມໃດກໍໄດ້ຖືເອົາການສຶກສາອົບຮົມການເມືອງນຳພາແນວຄິດເປັນກົກ ແລະ ສອດຫ້ອຍຢູ່ທຸກຂົງເຂດວຽກງານທີ່ຕິດພັນກັບນິຕິກຳຂອງບຸກຄົນ ແລະ ທຸກຂະບວນການ. ເພື່ອເຮັດໃຫ້ນັກຮຽນນັກສຶກສາເຄົາລົບນັບຖືລະບຽບກົດໝາຍຂອງກຳລັງ ແລະ ຂອງໂຮງຮຽນ, ໂດຍສະເພາະເຄົາລົບນັບຖືຊ່ວຍເຫຼືອເຊິ່ງກັນແລະກັນ, ຮູ້ຮັກອາຊີບຂອງຕົນເອງ, ມີອຸດົມການປະຕິວັດຢ່າງໜັກແໜ້ນ, ເອົາໃຈໃສ່ສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ. ນອກຈາກນັ້ນ, ຄະນະພັກ, ຄະນະກອງບັນຊາການ ຍາມໃດກໍໄດ້ເອົາໃຈໃສ່ຕໍ່ວຽກງານແກ້ໄຂຊີວິດການເປັນຢູ່, ຍາມໃດກໍໄດ້ຖືເອົາເປັນສຳຄັນຕໍ່ວຽກງານນະໂຍບາຍຂອງພັກລັດຂັ້ນເທິງ. ຕົ້ນຕໍແມ່ນຖືເອົາງົບປະມານຂອງລັດມາເປັນການຄ້ຳປະກັນຕໍ່ຊີວິດການເປັນຢູ່ໃຫ້ພະນັກງານ ແລະ ນັກຮຽນເປັນຕົ້ນ. ດ້ານງົບປະມານເງິນເດືອນ, ເງິນອຸດໜູນ, ເງິນເບ້ຍລ້ຽງຕາມພາກລັດອະນຸມັດ. ຄຸ້ມຄອງລາຍຮັບລາຍຈ່າຍເປັນສຳຄັນ, ຫຼີກເວັ້ນການຕົກເຫ່ຍເສຍຫາຍດ້ານຕ່າງໆຢ່າງມີຄວາມຮັບຜິດຊອບສູງ. ຕະຫຼອດໄລຍະທີ່ຜ່ານມາ, ຍັງໄດ້ເລັງໃສ່ການພັດທະນາກົມກອງ ດ້ວຍການເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ເພາະມີເນື້ອທີ່ດິນທີ່ເໝາະສົມ, ມີສາຍນ້ຳຢວນໄຫຼຜ່ານ, ມີປ່າໄມ້ທີ່ສວຍສົດງົດງາມ, ມີອາກາດທີ່ໜາວເຢັນ ແລະ ມີຄວາມສະດວກໃນການພົວພັນເຂົ້າອອກ ໄດ້ຕາມຄວາມຮຽກຮ້ອງຕ້ອງການຂອງແຕ່ລະໜ້າວຽກ. ເພາະສະນັ້ນ, ນັກຮຽນຜູ້ໜຶ່ງແມ່ນໄດ້ປູກຜັກເຂົ້າເຮືອນຄົວລວມ 10 ກິໂລຕໍ່ຄົນຕໍ່ເດືອນ. ໝົດສົກຮຽນທີ່ຜ່ານມາ ສາມາດປູກຜັກເຂົ້າເຮືອນຄົວລວມໄດ້ທັງໝົດ 91,160 ກິໂລ, ຄິດໄລ່ເປັນເງິນ 27,580,000 ກີບ. ນອກຈາກນີ້ຍັງໄດ້ລ້ຽງໝູ, ລ້ຽງງົວ, ລ້ຽງປາ, ລ້ຽງສັດປີກ, ຄິດໄລ່ເປັນເງິນທັງໝົດ 33 ລ້ານກີບ. ນອກຈາກນັ້ນຍັງໄດ້ອອກແຮງງານສ້າງລາຍຮັບດ້ານຕ່າງໆ, ລວມມູນຄ່າທັງໝົດ 13,900,000 ກີບ. ສຳລັບວຽກງານປັບປຸງກໍ່ສ້າງພື້ນຖານໂຄງລ່າງ ແມ່ນບົນພື້ນຖານຄວາມອາດສາມາດຂອງໂຮງຮຽນ ບວກກັບທຶນຮອນການຊ່ວຍເຫຼືອຈາກກອງບັນຊາການ ປກສ ແຂວງຊຽງຂວາງ, ຈາກກົມຄຸມຂັງດັດສ້າງ ແລະ ການປະກອບສ່ວນຊ່ວຍເຫຼືອຈາກນັກຮຽນນັກສຶກສາ ມາຮອດປັດຈຸບັນ ສາມາດປັບປຸງປົວແປງສະຖານທີ່ຕ່າງໆຂອງໂຮງຮຽນດັ່ງນີ້: ປຸກສ້າງຫໍພັກນັກຮຽນຍິງໄດ້ໜຶ່ງຫຼັງ, ເປັນເຮືອນວິລາຊັ້ນດຽວໃນມູນຄ່າ 92 ລ້ານກວ່າກີບ. ໃນນີ້ ກອງບັນຊາການ ປກສ ແຂວງຊຽງຂວາງ ຊ່ວຍ 32 ລ້ານກວ່າກີບ, ຄ້າຍຄຸມຂັງດັດສ້າງຊ່ວຍ 60 ລ້ານກວ່າກີບ, ປຸກສ້າງເຮືອນຄົວລວມໃຫ້ນັກຮຽນໜຶ່ງຫຼັງ ໃນມູນຄ່າ 40 ລ້ານກວ່າກີບ, ໃນນີ້ ປກສ ແຂວງຊ່ວຍ 3 ລ້ານກີບ, ເຫຼືອນັ້ນແມ່ນທຶນຂອງໂຮງຮຽນ. ກໍ່ສ້າງສຸກສາລາປິ່ນປົວຄົນເຈັບຊົ່ວຄາວໜຶ່ງຫຼັງ ໃນມູນຄ່າ 33 ລ້ານກວ່າກີບ, ໂດຍແມ່ນທຶນຂອງໂຮງຮຽນເອງ. ໄດ້ຊື້ໂຕະຮັບໃຊ້ເຂົ້າໃນໂຮງຮຽນຈຳນວນ 85 ໜ່ວຍ ໃນມູນຄ່າ 29 ລ້ານກວ່າກີບ. ຄ້າຍຄຸມຂັງດັດສ້າງຊ່ວຍ 10 ລ້ານກີບ. ສຳລັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ຕິດພັນກັບການປັບປຸງປົວແປງກົມກອງ ແລະ ສ້າງພະລາທິການກັບທີ່ຂອງໂຮງຮຽນຊັ້ນຕົ້ນເລກ 3 ປກສ ແຂວງຊຽງຂວາງ. ໃນໄລຍະຜ່ານມາ, ທ່ານ ພັນໂທ ບົວພັນ ວົງພົມກອງ ຫົວໜ້າອຳນວຍການໂຮງຮຽນ ປກສ ຊັ້ນຕົ້ນເລກ 3 ປກສ ແຂວງຊຽງຂວາງ ຍັງໄດ້ໃຫ້ຮູ້ວ່າ ສະດວກຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກການຈັດຕັ້ງຂັ້ນເທິງ, ໂດຍສະເພາະກອງບັນຊາການ ປກສ ແຂວງຊຽງຂວາງ, ຄ້າຍຄຸມຂັງດັດສ້າງ, ກົມກໍ່ສ້າງກຳລັງກະຊວງປ້ອງກັນຄວາມສະຫງົບ ແລະ ຫ້ອງການວິຊາສະເພາະ ໄດ້ໃຫ້ການຊີ້ນຳຕະຫຼອດມາ, ນັບທັງດ້ານວັດຖຸເງິນຄຳ ແລະ ບົດຮຽນ. ຍ້ອນມີຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ ມີຄວາມເປັນເອກະພາບ, ຊີ້ນຳນຳພາຢ່າງໃກ້ຊິດກັບບັນດາໜ້າວຽກຢ່າງມີຫົວຄິດປະດິດສ້າງ ແລະ ຕໍ່ເນື່ອງ, ມີຄວາມຮັບຜິດຊອບສູງຕໍ່ທຸກໜ້າທີ່ວຽກງານຂອງໂຮງຮຽນ. ນອກຈາກນັ້ນ, ຍັງໄດ້ມີກອງບັນຊາການທະຫານແຂວງ ຊ່ວຍສິດສອນການທະຫານ ແລະ ບ້ານຢູ່ໃກ້ຄຽງ, ຕະຫຼອດຮອດພໍ່ແມ່ປະຊາຊົນ ເຫັນໄດ້ຄວາມສຳຄັນຂອງໂຮງຮຽນ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອຫຼາຍພໍສົມຄວນ. ສ່ວນຂໍ້ຫຍຸ້ງຍາກ ພື້ນຖານໂຄງລ່າງ, ວັດຖຸອຸປະກອນຮັບໃຊ້ການຮຽນການສອນຈຳນວນໜຶ່ງ ຍັງພົບຄວາມຫຍຸ້ງຍາກ ແລະ ມີອັນຈຳກັດຢູ່, ໂດຍສະເພາະໂຮງຮຽນ, ຄູອາຈານ, ຕຳລາການສິດສອນຈຳນວນໜຶ່ງ ບໍ່ທັນພຽງພໍເທື່ອ. ສ່ວນຫຼາຍແມ່ນຍັງໄດ້ໃຊ້ຕຳລາເກົ່າ ແລະ ຍັງບໍ່ທັນໄດ້ເຊີນຄູນອກບາງວິຊາມາສິດສອນ. ລາຍລະອຽດບາງຕອນແມ່ນທ່ານ ພັນໂທ ບົວພັນ ວົງພົມກອງ ຫົວໜ້າອຳນວຍການໂຮງຮຽນ ປກສ ຊັ້ນຕົ້ນເລກ 3 ປກສ ແຂວງຊຽງຂວາງ ຍັງໄດ້ໃຫ້ຮູ້ວ່າ. ໂຮງຮຽນພວກເຮົາໄດ້ສ້າງຕັ້ງຂຶ້ນປີ 1993 ເຖິງປີ 2017 ນີ້ ຖືວ່າໄດ້ເປັນໄລຍະ 24 ປີກວ່າເນາະ, ສາມາດສ້າງກຳລັງນັກຮຽນມາແລ້ວໄດ້ 12 ຮຸ່ນ. ນັກຮຽນທີ່ຈົບອອກໄປຮັບໃຊ້ຊາດ, ຮັບໃຊ້ປະຊາຊົນແລ້ວ ມີ 2,846 ສະຫາຍ, ຍິງ 491 ສະຫາຍເນາະ. ອັນນີ້ຖືວ່າໄດ້ຈົບໄປແລ້ວ ນັບຕັ້ງແຕ່ລຸ້ນທີ 1 ຮອດລຸ້ນທີ 12. ດ້ານລະບົບການຈັດຕັ້ງຂອງໂຮງຮຽນຂອງພວກເຮົາ ຖືວ່າມີຄະນະພັກ, ຄະນະອຳນວຍການໂຮງຮຽນຫ້າສະຫາຍ, ຊາຍຫ້າສະຫາຍ, ມີສີ່ພະແນກວິຊາສະເພາະຂຶ້ນກັບນະ, ໂດຍສະເພາະແມ່ນພະແນກຫ້ອງການ, ພະແນກຄູ, ພະແນກຄຸ້ມຄອງ ແລ້ວກໍພະແນກພະລາ, ແລ້ວກໍມີໜຶ່ງຈຸປ້ອງກັນຂອງໂຮງຮຽນ ຂຶ້ນກັບໂຮງຮຽນຂອງພວກເຮົາ. ໃນນີ້ກໍມີອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ ແລະ ມີອົງການຈັດຕັ້ງຂອງພັກນະ. ອັນນີ້ພວກເຮົາໄດ້ຖືວ່າເປັນຄົບຖ້ວນໃນລະບົບການຈັດຕັ້ງ, ແລ້ວກໍມີພະນັກງານຮັບໃຊ້ທັງໝົດ ຖືວ່າມີ 33 ສະຫາຍໃນປັດຈຸບັນ, ຍິງຫ້າສະຫາຍ, ມີພະນັກງານປຸງແຕ່ງ 15 ສະຫາຍ. ດ້ານລະບົບໂຄງຮ່າງຂອງໂຮງຮຽນ ຖືວ່າແຕ່ປີ 93 ຮອດປີ 2006 ຄືນຫຼັງ, ໂຮງຮຽນແຫ່ງນີ້ຖືວ່າຍັງນຳໃຊ້ພື້ນຖານໂຄງລ່າງຂອງໂຮງຮຽນການເງິນຂອງແຂວງທີ່ມອບໃຫ້. ຖືວ່າພວກເຮົາສືບທອດຈາກໂຮງຮຽນການເງິນຂອງແຂວງ ແຕ່ປີ 1993 ເຖິງປີ 2006. ຈາກແຕ່ປີ 2007 ເຖິງປັດຈຸບັນນີ້ ຖືວ່າໂຮງຮຽນພວກເຮົາໄດ້ມີຫຼາຍດ້ານເປັນການຄືບໜ້າ ແລະ ພົ້ນເດັ່ນຂຶ້ນ. ເປັນຕົ້ນ ພວກເຮົາໄດ້ປັບປຸງຄືນສະໂມສອນໂຮງຮຽນນະ ໄດ້ສ້າງຕັ້ງຂຶ້ນປີ 2011 ທີ່ການນຳຂອງແຂວງໄດ້ຊ່ວຍເຫຼືອໃຫ້ຂອງພວກເຮົາ. ຖືວ່າສະໂມສອນໂຮງຮຽນແຫ່ງຫຼັງນີ້ຖືວ່າມາດຕະຖານພໍສົມຄວນຫັ້ນແຫຼະ. ສາມາດຮັບຮອງນັກຮຽນໄດ້ 350 ເຖິງ 380 ສະຫາຍ, ແລ້ວກໍມີໂຕະຕັ່ງເຟີນີເຈີຄົບຊຸດ, ເປັນມູນຄ່າທີ່ການນຳທາງແຂວງເພິ່ນຈະຊ່ວຍ ກໍຖືວ່າມູນຄ່າສູງພໍສົມຄວນ, ເປັນມູນຄ່າເຖິງ 700 ກວ່າລ້ານ. ຈາກນີ້ມີຫໍພັກນັກຮຽນ, ໂດຍສະເພາະທຶນຮອນຂອງທາງແຂວງຊ່ວຍນະ ກໍສາມາດຮັບຮອງນັກຮຽນໄດ້ 520 ສະຫາຍ ເຂົ້ານອນ ຖືວ່າໄດ້ສຳເລັດ. ສຳລັບໂຮງຮຽນພວກເຮົາກໍໄດ້ສ້າງຕັ້ງຂຶ້ນເອງ ເປັນຕົ້ນແມ່ນຫ້ອງການບ່ອນເຮັດວຽກຂອງຄູອາຈານນະ, ເອີ້ນວ່າເປັນເຮືອນວິລາມາດຕະຖານພໍສົມຄວນ. ພວກເຮົາໄດ້ສຳເລັດປີ 2015 ເປັນມູນຄ່າພວກເຮົາສ້າງນີ້ກໍຖືວ່າ 450 ກວ່າລ້ານ, ມີ 16 ຫ້ອງເຮັດວຽກ. ອັນທີສອງນີ້ພວກເຮົາກໍໄດ້ຈັດຕັ້ງການລ້ຽງສັດ ເປັນຕົ້ນ ລ້ຽງໝູ, ລ້ຽງງົວ, ລ້ຽງປາ, ສັດປີກຈຳນວນໜຶ່ງ. ໂດຍສະເພາະລ້ຽງໝູນີ້ ພວກເຮົາຈັດສົກຮຽນໜຶ່ງ ແລ້ວມັນຈັດເປັນສອງຊຸດ. 6 ເດືອນທຳອິດແມ່ນເອົາໝູເຂົ້າ 10 ຫາ 12 ໂຕ. ໃນນີ້ກໍມີການລ້ຽງງົວ, ລ້ຽງງົວຢູ່ໂຮງຮຽນໄທເຮົາປັດຈຸບັນນີ້ກໍມີງົວເຖິງ ປັດຈຸບັນມີແປດໂຕນະ, ຄິດສະເລ່ຍແລ້ວກໍແມ່ນມີເທື່ອຫຼຸດລື່ນ, ມີເທື່ອຂາຍອອກ, ມີເທື່ອເກີດໃໝ່, ບໍ່ຄົງທີ່ປານໃດ. ອັນນີ້ຖືວ່າມີເທື່ອຫຼຸດລື່ນໜ້ອຍໜຶ່ງນະ. ສະເລ່ຍແລ້ວນີ້ຂາຍໝູອອກແຕ່ລະສົກຮຽນນີ້ 20 ເຖິງ 25 ໂຕນະ. ຄິດສະເລ່ຍນີ້ໂຕລະລ້ານ, ລ້ານປາຍບໍ່ຫຼຸດ. ບັນດາໜອງປາ, ໜອງປານີ້ພວກເຮົາສະເລ່ຍ ນັກຮຽນຜູ້ໜຶ່ງຕ້ອງພັນທະປາລ້ຽງໃຫ້ໂຮງຮຽນ 10 ເຖິງ 20 ໂຕ, ຈະແມ່ນປານິນ ຫຼື ປາໄນນະ. ເອົາປ່ອຍ ສະເລ່ຍແລ້ວກໍແມ່ນສົກຮຽນໜຶ່ງມີປາປ່ອຍເຂົ້າໃນໜອງລວມຂອງໂຮງຮຽນນີ້ 4,500 ໂຕ ຫາ 5,000. ໝົດປິດສົກຮຽນແລ້ວ ພວກເຮົາກໍໄດ້ຫ້າງຂາຍອອກ. ອັນທີສາມນີ້ ສ້າງລາຍຮັບແບບແລກປ່ຽນແຮງງານກັບບັນດາກົມກອງປະຊາຊົນບ້ານໃກ້ຄຽງນີ້, ໂດຍສະເພາະເຂົາເຈົ້າມາຮ້ອງຫາແລກປ່ຽນແຮງງານ, ໂດຍສະເພາະແມ່ນດຳນາ ກ່ຽວເຂົ້າ ແປງເຮືອນ ຫຼືວ່າແບກຫາບອື່ນໆນະ. ອັນນີ້ເຂົາເຈົ້າຕ້ອງການນະ, ພວກເຮົາກໍໄປຊົດຊ່ວຍ ແລ້ວກໍແລກປ່ຽນເລັກໆນ້ອຍໆນະ. ຕົ້ນຕໍນີ້ສົກຮຽນໜຶ່ງນີ້ ພວກເຮົາສ້າງລາຍຮັບໄດ້ນີ້ 15 ຫາ 20 ລ້ານກີບຕໍ່ສົກຮຽນ. ອັນນີ້ສະເພາະແຮງງານແລກປ່ຽນ, ນັບຕັ້ງແຕ່ດຳນາ ກ່ຽວເຂົ້າ ແປງເຮືອນ ອື່ນໆ ທີ່ປະຊາຊົນ ຫຼືວ່າບັນດາກົມກອງຕ້ອງການແຮງງານເນາະ. ອັນນີ້ພວກເຮົາກໍໄດ້ ອັນທີສີ່ ມາຫາທີສີ່ນີ້ ສ້າງລາຍຮັບເຂົ້າໂຮງຮຽນນີ້ ຖືວ່າພວກເຮົາກໍໄດ້ສ້າງຮ້ານກິນດື່ມ ທີ່ວ່າຄວາມສາມາດຂອງລູກຫຼານ ຄອບຄົວຂອງພະນັກງານຢູ່ພາຍໃນໂຮງຮຽນນີ້ນະ. ຜ່ານມານີ້ຖືວ່າພວກເຮົາມີຮ້ານກິນດື່ມຮັບໃຊ້ໂຮງຮຽນນີ້ເປັນສອງຮ້ານນະ. ເອີ້ນວ່າໄດ້ປະເມີນ ເອີ້ນວ່າສົກຮຽນໜຶ່ງແມ່ນມີພັນທະເສຍເຂົ້າໂຮງຮຽນຢູ່ໃນສອງຮ້ານນີ້ 27 ລ້ານກີບຕໍ່ສົກຮຽນໜຶ່ງ. ບັນຫາທີຫ້ານີ້ ສ້າງລາຍຮັບຈາກການດູດດຶງຈາກບ້ານອ້ອມຂ້າງ, ກົມກອງ ຫຼື ບັນດາເມືອງ, ບໍລິສັດ, ຫ້າງຮ້ານຈຳນວນໜຶ່ງນະ, ໂດຍສະເພາະເຂົາເຈົ້າມີຄວາມຕື່ນຕົວຊ່ວຍເຫຼືອ ເປັນຕົ້ນ ເມືອງຄູນ, ເມືອງພູກູດ ນີ້ ເຂົາເຈົ້າໄດ້ຊ່ວຍໄມ້ປຸກສ້າງ ເປັນຕົ້ນແມ່ນເຮັດຫໍພັກນັກຮຽນ, ແລ້ວກໍບັນດາເມືອງ ກອງບັນຊາການ ປກສ ເມືອງ ບາງເມືອງກໍໄດ້ຊ່ວຍ ເປັນຕົ້ນແມ່ນວັດຖຸ ເຫຼັກ ຊີມັງ ຊ່ວຍກໍໃຫ້ໂຮງຮຽນຂອງພວກເຮົາ. ຕະຫຼອດຮອດບັນດາບໍລິສັດຈຳນວນໜຶ່ງ ເຂົາເຈົ້າກໍໄດ້ຊ່ວຍທາງດ້ານວັດຖຸ ເປັນຕົ້ນແມ່ນຊີມັງ ເຫຼັກ ເພື່ອມາກໍ່ສ້າງ ເປັນຕົ້ນແມ່ນຫ້ອງການບ່ອນເຮັດວຽກຂອງຄູອາຈານຂອງພວກເຮົາ. ທິດທາງຕໍ່ໄປນີ້ ພວກເຮົາຕົ້ນຕໍກໍຈະສຸມໃສ່ການສ້າງລາຍຮັບເພີ່ມຕື່ມໃຫ້ຫຼາຍຂຶ້ນ ເປັນຕົ້ນ ການປູກຝັງລ້ຽງສັດ. ອັນນີ້ພວກເຮົາຍັງຈະສືບຕໍ່ໃຫ້ຂະຫຍາຍດີຂຶ້ນກວ່າເກົ່າຕື່ມ. ຖືວ່າພວກເຮົາຈະຈັດຕັ້ງໃຫ້ມີໜ່ວຍຜະລິດ ໂດຍສະເພາະຈຸກໍ່ສ້າງ, ປັບປຸງສະຖານທີ່, ມີຈຸເພີ່ມພູນປູກຝັງລ້ຽງສັດສະເພາະ, ມີຜູ້ຮັບຜິດຊອບສະເພາະ. ອັນນີ້ຖືວ່າໃນແຜນຂອງເຮົາຈະເລັ່ງໆແນວນັ້ນເນາະ. ພວກເຮົາກໍຈະປັບປຸງຄືນຕື່ມການລ້ຽງສັດ, ໂດຍສະເພາະແມ່ນການລ້ຽງໝູ ຫຼືວ່າການລ້ຽງໄກ່ພັນເປັນຟາມໄວ້ໂຮງຮຽນເພື່ອຮັບໃຊ້. ອັນນີ້ຖ້າມີເງື່ອນໄຂເນາະ, ອັນນັ້ນພວກເຮົາຈະສຸມໃສ່ແນວນັ້ນເນາະ. ເອົາ ສຸດທ້າຍນີ້ກໍບໍ່ມີຫຍັງເນາະ, ຮຽກຮ້ອງມາຍັງພະນັກງານຄູອາຈານພວກເຮົາ ຕ້ອງສຸມໃສ່ ໂດຍສະເພາະນອກຈາກວຽກງານວິຊາສະເພາະເຮົາແລ້ວ ກໍແມ່ນສຸມໃສ່ວຽກງານການຜະລິດນີ້ໃຫ້ມັນສູງຕື່ມ, ໂດຍສະເພາະເທົ່າທີ່ມີເງື່ອນໄຂ ດູດດຶງ ຂໍທຶນຮອນຈາກພາກລັດຂັ້ນເທິງມາປັບປຸງປົວແປງສ້າງສາພັດທະນາກົມກອງ ຫຼືວ່າຢູ່ໃນຄອບຄົວຂອງພະນັກງານພວກເຮົານີ້ໃຫ້ມັນດີຂຶ້ນຕື່ມເນາະ. ຍາດແຍ່ງເອົາທຶນຮອນຈາກບັນດາກົມກອງພາກລັດຂັ້ນເທິງ ຫຼືວ່າບັນດານຳບໍລິສັດ ເພື່ອມາພັດທະນາໂຮງຮຽນ ກໍຄືບັນດາຄອບຄົວຂອງພວກເຮົານີ້ໃຫ້ມັນມີອັນປ່ຽນແປງຂຶ້ນເລື້ອຍໆ, ມີທ່າດີຂຶ້ນເລື້ອຍໆເນາະ. ອັນນີ້ຮຽກຮ້ອງມາຍັງຄູອາຈານພະນັກງານພວກເຮົາ ຈົ່ງສືບຕໍ່ຍາດແຍ່ງໃຫ້ມັນ ສູງຂຶ້ນກວ່າເກົ່າຕື່ມເນາະ. ຂໍຂອບໃຈເນາະ. ໃນຕໍ່ໜ້າແມ່ນຈະໄດ້ສືບຕໍ່ສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານນັກຮົບ ຕະຫຼອດຮອດນັກຮຽນນັກສຶກສາ ໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານລະບຽບວິໄນຢ່າງເຂັ້ມງວດ ແລະ ສຸມໃສ່ການສ້າງແຫຼ່ງລາຍຮັບເພີ່ມເຂົ້າສູ່ໂຮງຮຽນໃຫ້ຫຼາຍກວ່າເກົ່າ ເປັນຕົ້ນ ດ້ານການປູກຝັງລ້ຽງສັດ ຈະຈັດຕັ້ງໃຫ້ມີໜ່ວຍຜະລິດໂດຍສະເພາະ ເຊັ່ນ ກໍ່ສ້າງຈຸເພີ່ມພູນປູກຝັງລ້ຽງສັດ, ເລັ່ງໃສ່ການລ້ຽງໄກ່ພັນ, ລ້ຽງໝູ, ລ້ຽງງົວ ແລະ ອື່ນໆ ໃຫ້ໄດ້ຫຼາຍກວ່າສົກຮຽນທີ່ຜ່ານມາ. ຈະສືບຕໍ່ປັບປຸງການກໍ່ສ້າງພື້ນຖານໂຄງລ່າງ, ໂດຍສະເພາະຫ້ອງການເຮັດວຽກ, ຫ້ອງຮຽນ, ບ່ອນພັກພາອາໄສຂອງນັກຮຽນ ໃຫ້ໄດ້ຕາມລະດັບຄາດໝາຍ. ທີ່ບັນດາທ່ານໄດ້ຮັບຊົມໄປແລ້ວນັ້ນ ກໍຄືບົດໂຮງຮຽນ ປກສ ຊັ້ນຕົ້ນເລກ 3 ປກສ ແຂວງຊຽງຂວາງ ເອົາໃຈໃສ່ປັບປຸງພື້ນຖານໂຄງລ່າງ ແລະ ການສ້າງພະລາທິການກັບທີ່ໃນໄລຍະ 1 ປີຜ່ານມາ. ຈາກນີ້ເຮົາໄປພັກກັນກ່ອນ. ລາຍການລ້ຽງດູກຳລັງ ເປັນລາຍການທີ່ນຳສະເໜີການຮັບປະກັນ ແລະ ການສະໜອງງົບປະມານດ້ານຕ່າງໆ, ການເບິ່ງແຍງດູແລສຸຂະພາບ. ກັບເຂົ້າສູ່ໄລຍະທີ 2 ຂອງທາງລາຍການນີ້ ຈະພາທ່ານຜັດປ່ຽນບັນຍາກາດໄປຮັບຊົມ ແລະ ຮັບຟັງບົດເພງຈາກທາງລາຍການຂອງພວກເຮົາກັນກ່ອນ. ໂອນໍ ປກສ. ທ່ານຜູ້ຊົມ, ການດຳເນີນລາຍການລ້ຽງດູກຳລັງມາຮອດນີ້ກໍໄດ້ໝົດເວລາລົງແລ້ວ. ຖ້າທ່ານໃດມີຄຳຄິດຄຳເຫັນ ຫຼື ຢາກຕຳໜິສົ່ງຂ່າວມາທາງລາຍການຂອງພວກເຮົາ, ກໍສາມາດໂທເຂົ້າໄດ້ທີ່ເບີປາກົດຢູ່ເທິງໜ້າຈໍໃນຂະນະນີ້. ຂໍຂອບໃຈທຸກທ່ານໃຫ້ກຽດຕິດຕາມຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ພົບກັນໃໝ່ໃນວັນຈັນໜ້າ. ສຳລັບອາທິດນີ້, ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມດ້ວຍເວລາພຽງເທົ່ານີ້. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວໃຫ້